ສະບາຍດີພີ່ນ້ອງ ທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີທີມງານອິນດີຄືເກົ່າເດີພີ່ນ້ອງ. ນ້ຳບົກເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ ຕື່ນເຊົ້າມາເນາະ. ມື້ນີ້ເຮົາຊິພາກັນໄປເຊພີ່ນ້ອງ ໄປກັບອີ່ພໍ່ອີ່ແມ່ເນາະ. ສະບາຍດີ ຊິພາກັນໄປເບິ່ງອັນນັ້ນພີ່ນ້ອງ ໄປເບິ່ງລຸງເນາະ. ອ້າຍອີ່ພໍ່ເພິ່ນບໍ່ສະບາຍພີ່ນ້ອງ ຢູ່ໂຮງໝໍຈັກຄືນແລ້ວ ປະມານສີ່ຫ້າຄືນແລ້ວເນາະ. ເພິ່ນປາດໝາກໄຂ່ຫຼັງບໍ ໜິ້ວໝາກໄຂ່ຫຼັງ ເປັນພະຍາດພີ່ນ້ອງ ບໍ່ສະບາຍ. ມື້ນີ້ນ້ຳບົກ ກຳລັງບົກມື້ນີ້ເດ້ພີ່ນ້ອງ ກໍເລີຍວ່າຊິພາກັນໄປເນາະ ໄປອີ່ພໍ່ອີ່ແມ່. ນ້ຳເຊກໍບົກໄວເຕີບພີ່ນ້ອງ. ມື້ວານນີ້ລ້າງເຮືອນຈົນເມື່ອຍ ມື້ນີ້ບົກແຮງເນາະ. ຍັງນ້ຳເຊບົກພີ່ນ້ອງ ຍັງນ້ຳແກງເດີ ນ້ຳແກງອີ່ພໍ່ວ່າບໍ່ທັນໄດ້ບົກ. ໂອ້ ໄປຍາກແດ່ນີ້ ບົກຫຼາຍເນາະພີ່ນ້ອງ. ເຂົ້າໄປໃນເມືອງກ່ອນ. ນີ້ບ້ານເຮົາພີ່ນ້ອງ ລົດລົງຫຼາຍເດ້ນ້ຳ. ຢ້ານຝົນຕົກຢູ່ ເບິ່ງຂີ້ຟ້າຄືມືດຢູ່. ໄປຍາກມາຍາກເນາະ ທາງມັນເປື້ອນ. ຍາກແຕ່ວ່າ ອູ້ ບ້ານເຮົາງ່າຍສຸດ. ຕຳກົກແກ. ລ້າງຕີນ ຈອດໄປເພິ່ນກໍຈອດບໍ່ໄດ້ເປື້ອນ. ອີ່ແມ່ສະເອີດຂ້ອຍໄດ້ກໍບໍ່ເສຍ ເສຍ ເສຍ ແຕ່ຂ້ອຍແນມຫາຊິຕຳໃສແນມມາທາງນີ້. ແກຫົວສວນ ໂອ້ຍ ມັນໄປທາງນັ້ນອີກແລ້ວ. ເອີ ນີ້ລາວຊັກຢູ່ ໄປຍາກມາຍາກ ທາງເປື້ອນ. ເຂົ້າຢູ່ບໍ່ພໍ່? ພີ່ນ້ອງ ຕອນນີ້ມາຮອດໂຮງໝໍປາກເຊແລ້ວເນາະ. ໄປ ເຮົາຈະຂຶ້ນໄປເທິງໂຮງໝໍກ່ອນ. ໄດ້ມາ ສະບາຍດີພີ່ນ້ອງ. ອັນນີ້ ເອົາຖືເອົາ ເອົາຖືໄປສອງຫັ້ນ ຖືໄປຫັ້ນກໍໄດ້. ອັນນີ້ກໍຊື້ໄປໃຫ້ລາວກິນບໍ່? ເອີ ກໍຖືໄປກິນ ຖືໃຫ້ປ້ານຳ. ຢ່າປ້າຊື້ຫຍັງ ນົມ? ນີ້ກໍຊື້ນົມ. ໄປ ເພິ່ນຢູ່ຫ້ອງພິເສດ ຕຶກຊັ້ນ 2 ພຸ້ນພີ່ນ້ອງ ໂຮງໝໍລາວ. ໄປ ໄປຖ່າຍຄລິບໃຫ້ພີ່ນ້ອງເບິ່ງເດີ ຢ້ານເພິ່ນຫ້າມເນາະ ຢ້ານເພິ່ນຫ້າມບໍ່ໃຫ້ຖ່າຍຄລິບ. ອັນນີ້ຫ້ອງພິເສດພີ່ນ້ອງ. ໂອ້ຍ ໂອ້ຍ ເປັນຈັ່ງໃດ? ຫາອີ່ພໍ່ພີ່ນ້ອງ ກິນອີ່ຫຍັງໄດ້ອີ່ບໍ່? ໝາກໄມ້ຊື້ມາຝາກ. ນ້ຳຖ້ວມຫາກະບົກໝູ່ບ້ານນີ້. ເອີ ມານັ່ງຫັ້ນກໍໄດ້. ນີ້ມັນມາກັນນ້ຳ ມາສັດເປັນໄງ ເພິ່ນກໍຈົ່ມຢູ່ ຍັງວ່າເສຍດາຍເຂົ້າ ເຂົ້າຄວາມນ້ຳ ເພິ່ນແຮງຄວາມຂຽວອ່ອນ ຂຽວອັນນັ້ນ ເຂົ້າມ້າງເຂົ້າກົມ ແລ້ວກໍແຮງປຶກ ສຽວຊາດ ປາດຂ້າງຫຼັງບໍ່? ໂອ້ ປາດໜິ້ວ ເປັນໜິ້ວບໍ່ລຸງ? ໜິ້ວໝາກໄຂ່ຫຼັງພີ່ນ້ອງ ເປັນກ້ອນເປັນກ້ອນ. ຫ້ອງພິເສດ ກໍຕ້ອງໄດ້ເຊົ່າແຫຼະພີ່ນ້ອງ ຢູ່ຫ້ອງພິເສດເນາະ. ມາເບິ່ງວັດ ບັດນີ້ ເອົ້າ ວັດເຈົ້າກໍຈະບໍ່ສູງໆ ເນາະ ວ່າຈະມາຖ້ວມເນາະ. ລົດມັນເຕັມ ມັນບໍ່ ລົດໄຖ ລົດເກົ່າ ລົດຈັກ ສະຕິ ພວກເຂົາລົງມາເຊົ້າ. ລາວຊິຜູກແຂນໃຫ້. ອັນນັ້ນຜູກແຂນ. ອ້າວ ຖືໄວ້ ໃຫ້ເອົາໄປຈ່າຍຄ່າຫ້ອງເຂົາເດີ. ຢູ່ດີມີແຮງ ເຊົາເຈັບເຊົາໄຂ້ເດີ ເຊົາແຂງ ພະຍາດ ພະຍາດພະເຍົາຫາຍໄປຊະ. ຕິດໃສ່ເງິນແລ້ວກໍຈະໃສ່ ຂວັນມາຢູ່ນຳຕົນນຳໂຕ ໄດ້ຂວັນໄປຢູ່ໃສກໍໃຫ້ມາ ໃຫ້ຊ່ວງໃຫ້ຊັບ ໃຫ້ຢູ່ດີມີແຮງ. ດຽວນີ້ເຮົາຊິໄປຕະຫຼາດ ເລາະຕະຫຼາດຊື້ຂອງແລ້ວກໍຊິເມືອ. ມາເບິ່ງລູກພີ່ນ້ອງ ຕຸ່ມຫຼານເດ້ ນ້ອງກໍ ເບິດປາຍ ມີໄຜ ຢູ່ດີມີແຮງ ເຊົາໄວໆ. ພາອີ່ພໍ່ມາເລືອກເກີບເນາະ ເກີບເພິ່ນຂາດ ເພິ່ນຢາກໄດ້ເກີບ. ແມ່ນ ມັນເປັນທາງກັບ ເກີບ ມັນຂາດພຸ້ນເນາະ. ເອີ ແພເປັນຕາໜົມຢູ່ບໍ່? ເອີ ມັນກຸ້ມຫຼາຍປີ ມັນບໍ່ມື່ນອີກ. ຜືນມັນຈະແບບນີ້ ຈຸກະຊື້ມາຈາກແຕ່ໄທກະແນວນີ້ບໍ່ ຜືນນະ? ຄືຊື້ເກີບໃຫ້ແຕ່ຕອນຢູ່ໄທພຸ້ນຈົນຂາດເບິດ. ສີນັ້ນບໍ່ພໍ່? ແບບນີ້ຄືເປັນ ສີນ້ຳຕານນີ້ ສີດຳ ສີດຳ ສີນ້ຳຕານ ເກີບພີ່ນ້ອງ. ເອີ ສີໃດກໍໄດ້ ຈະມັກໂຕໃດກໍເອົາໂຕນັ້ນ. ລອງເບິ່ງເລີຍກໍໄດ້ເດີ. ຊຸບໃສ່ຕີນໂລດນະ. ລາຄາດຽວກັນເບິດບໍ່? ແມ່ນ ບໍ່ ໂຕຖືກກວ່າກໍມີ ແຕ່ຊຸມນີ້ລາຄາດຽວ. ເອີ ເປັນລາຄາດຽວ ໂຕນັ້ນເປັນ ນີ້ເດ້ ຄືກັນ ຄືກັນ. ບໍ່ງາມນະພໍ່ ແບບນະ ງາມຢູ່. ຈັກເບິ່ງແນວມັນເທິງ ມັນຈັກ ເພາະວ່າແນວນີ້ຄືຈັ່ງຄັກເນາະ. ເອົ້າ ຈູບນ້ຳ ແນວໃດ ຈູບນ້ຳຍາມແພນຊື່ໆ. ເອີ ແບບນີ້ ເອີ ແພນ ແພນແໜ້ນ ໂຕບໍ່ແໜ້ນ ໂຕນີ້ແພໜັງ ໂຕນີ້ເປັນໜັງ ບໍ່ແພງດອກ 200,000 ປາຍ. ອັນນີ້ບໍ່? ຊິແມ່ນວ່າ ສົ້ນບໍ່ສູງ. ນີ້ແບບນີ້ນີ້ ຈະໃສ່ເບີຫຍັງ? ໂລດ ຄັນຂ້ອຍງາມນີ້ແມ່ນງາມໂລດ. ເມຍເລືອກໃຫ້. ລອງເບິ່ງ ເອົາແນວເລື່ອງນີ້ລຽງແນວນະ. ຕີນແນວລະມັນຊິ ມັນເບີນ້ອຍ ຈະໃສ່ເບີຫຍັງ ຕີນເຈົ້າຫາ? ເອົາໃຫຍ່ກວ່ານີ້ ແຫຼະ ໂຕໃຫຍ່ກໍມີ. ເຈົ້າເບີໃຫຍ່ ເຄີຍໃສ່ເບີໃດເກີບ? ໂອ້ ເພິ່ນ 42 ພຸ້ນແຫຼ້ວ. 42 ອັນນັ້ນມັນ 39. ພໍໄດ້ຫຍັງແມ່ບັດນີ້ ເອົ້າ ຈ່າຍເອງເດີບັດນີ້ ຈ່າຍເອງເດີບັດນີ້. ມີແຕ່ເກີບລຸ້ນຄືເຈົ້າເຄີຍໃສ່ບໍ່ດຽວນີ້ ບໍ່? ໃສ່ບໍ່ ບໍ່ມາ ໃສ່ໝົດໃໝ່. ກະເປົາສວຍ ໂຕນີ້ແມ່ນ 350,000 350,000 ເປັນຕາຮັກເນາະ ຕັກອອກຢູ່ ໃສ່ກະເປົາໃຫຍ່ມັນຈັ່ງຫຼົບເງິນ. ເງິນບໍ່ມີ ໂທລະສັບກໍໂທລະສັບອັນນີ້ ໂທລະສັບປຸ່ມບໍ່? ຮະ? ໄປໆ ບັດນີ້ຈັ່ງມາເບິ່ງ ພາກັນມາຊື້ຊີ້ນໝູພີ່ນ້ອງ ຊື້ແນວກິນເນາະ. ລາວບໍ່ຈື່ດອກ ລູກຄ້າລາວຫຼາຍ. ຕະຫຼາດແລງເດີພີ່ນ້ອງ. ຕະຫຼາດແລງລາວເຮືອງພີ່ນ້ອງ. ເອົາຕື່ມມາຄືລະເຮີ້ຍແມ່. ບັກນາວບັກເດັ່ນນີ້ແມ່. ບໍ່ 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 ມັນບໍ່ມີນະ. ບັກນາວກັບບັກເດັ່ນແນວລະ 10,000. ບັກນາວກັບບັກເດັ່ນແມ່. ກັນກໍມາຊື້ນຳກັນ. ເອົາໂຕແດງ ຫຼື ໂຕຂຽວ? ເອົາໂຕນ້ອຍ ຫຼື ໂຕໃຫຍ່? ໂຕໃຫຍ່ກໍໄດ້. ເອົາໂຕສີເຫຼືອງໆ ມັນບໍ່ສຸກແຮງຫັ້ນນະແມ່. ໝາກເດັ່ນຫະ ເອີ ມັນຊິບວບໄວ້ ຄັນເອົາໂຕສຸກແຮງ. ຈັກໜ່ວຍ? 10,000. ອ້າວ ຄົນຫຼາຍໆ ພີ່ນ້ອງ ຕະຫຼາດແລງ. ຕະຫຼາດສັດປ່າ ທຳມະຊາດ ຫຍັງຊື້ມາຄືກັນເລີຍແມ່. ກຳລັງເດີນທາງກັບມາບ້ານພີ່ນ້ອງ. ຕາເວັນພວມຊິຕົກພຸ້ນ ພໍດີ 5 ໂມງ ມາແຕ່ເຊົ້າພຸ້ນ. ຢາກໄດ້ອີ່ຫຍັງ ຜັກ ໃຜມາແລ້ວຕິເນາະ ພໍ່ຢູ່ບ້ານ ຊື້ຂອງເມືອ. ຖ້ວມພຸ້ນພີ່ນ້ອງເອີຍ. ຊື້ຂອງກິນກໍບໍ່ ຕອນນ້ຳຖ້ວມບໍ່ໄດ້ໃຊ້ໄຟ ໃຊ້ທຽນເນາະ ໄຕ້ທຽນ. ສາກແບັດກໍບໍ່ມີແນວສາກ ຂ້າມໄປສາກທີ່ພາກນາຄາມ ນ້ຳບົກເບິດອະ ເຂົາຈັ່ງປ່ອຍໄຟມາ. ໄປ ເດີນທາງມາຮອດເຮືອນກ່ອນ ພີ່ນ້ອງ. ຕອນນ້ຳຖ້ວມບ້ານຫັ້ນເນາະ ແຖວທາງນີ້ກໍຖ້ວມຮອດພີ້ເບິດ ເຫັນບໍ່ ເຂົ້າມັນເປັນສີໝອກໆນະ ນ້ຳແຊ່ມັນກໍເປັນຈັ່ງຊີ້. ໂອ້ ລົດຈັກເຂົ້າບ້ານໄດ້ແລ້ວບໍ່ບາດນີ້ ໃກ້ໆ ເນາະ ໃກ້ໆ ຈະຍິ້ມຢູ່. ເອົາລົດອອກຈາກບ້ານເນາະ ຕອນນ້ຳຖ້ວມ. ທ້າຍຕົວນີ້ມັນບໍ່ເຊາະຫວາພໍ່? ນ້ຳເຊາະ ນ້ຳໄຫຼຢູ່ນີ້ໄດ້ແຮງເຂົາວ່າ. ໂອ້ ເດັກເຂົາມັນເປັນໝອກໆ ຂະໜາດຄືນດຽວສອງຄືນນ້ຳເຂົ້າກໍຍັງໝອກເດ້ ເຂົ້າເຮົາຊິບໍ່ຂະໜາດບໍ່? ນີ້ແຫຼະພີ່ນ້ອງ ນ້ຳມັນຮອດແຖວນີ້ແຫຼະ. ເຮືອນບ້ານນຳມັນນ້ຳບໍ່ໄຫຼແຮງ ບໍ່ ຂ້າງຂີ້ຕົມ ເອົ້າ ຕົມແຕ່ຊິວຂ້າງ ເຂົາວ່ານ້ຳຖ້ວມເບິດຢູ່ນາພີ່ນ້ອງເອີຍ. ໂດດມາອີກ ມັນບໍ່ລົງນຳຂີ້ຕົມ. ນ້ຳພັດຢູ່ນີ້ຈະເປັນຂຸມບັກເລິກນະ. ໂອ້ ນ້ຳຍັງຄ້າງຢູ່ ທັນໄດ້ລົງເບິດ. ທາງເຂົ້າບ້ານກໍແຮງເປັນຂຸມໜັກກວ່າເກົ່າ. ນ້ຳພັດມັນເປັນຂຸມໝົດເລີຍແຖວນີ້ ດິນຊາຍໄປຫູຢູ່ພຸ້ນບໍ່? ເຊາະທາງເດ້. ມາຮອດບ້ານແລ້ວພີ່ນ້ອງ ນ້ຳກະບົກລົງຫຼາຍແລ້ວເນາະ. ນີ້ເດ້ ບົກລົງແບບໝໍຊິປົກກະຕິແລ້ວ. ຂີ້ຕົມກະເຕັມຢູ່. ມາແຕ່ປາກເຊກັບອີ່ແມ່ ໄປຢາມລູກເນາະ ໄປຢ້ຽມລູກບໍ່ສະບາຍຢູ່ໂຮງໝໍ. ກຳລັງມາຮອດ ພໍດີ 5 ໂມງ ໄປແຕ່ເຊົ້າພຸ້ນເດ້ພີ່ນ້ອງ. ຕາຍ ຂີ້ຕົມອີເດດເປດປາດ ຈິພໍ່ເຮັດຈັ່ງໃດ ຍ່າງຢຽບໄປເລີຍ ຢຽບໄປເລີຍບໍ່? ເອົາເຮືອມາເອງ ຜູ້ອີ່ພໍ່ລະປູກໄປພຸ້ນ. ຊື້ນ້ຳມາກິນ ນ້ຳຫຍັງກໍບໍ່ກິນ ກິນຫາໄປຫຍັງ? ນ້ຳອີ່ສັງຊື່ມັນ ອາເມຊິງ ຊື່ນ້ຳເພິ່ນ. ນ້ຳບົກແລ້ວກໍເປື້ອນເປີ ພີ່ນ້ອງເອີຍ ຍ່າງອີເດດເປດປາດ ແຕ່ຂີ້ຕົມເນາະ. ດີແຕ່ເຮົາມີທາງຄອນກຣີດລົງ ຄອນກຣີດລົງທ່າເຮືອເອົາເນາະ. ກະສັນຍັງໄດ້ພີ່ນ້ອງເອີຍ ກະສັນຍັງຂີ້ຕົມພຽງໜ້າແຂ້ງພຸ້ນແຫຼະ. ນີ້ເດ້ ເຂົາເຈົ້າຍັງເນາະ ແບບນີ້ທຸກປີຍາມນ້ຳບົກ ຂີ້ຕົມມັນຊິອົນເນາະ ແບບຄືຢູ່ເຮືອນເຮົາແຫຼະ ຄັນເຮົາບໍ່ລ້າງມັນກໍອົນ ແຕ່ວ່າອົນບໍ່ຫຼາຍເທົ່າຢູ່ແຄມທ່າພີ່ນ້ອງ ນັ່ງທ່ານັ້ນເນາະ ນັ່ງທ່າເຮືອມາ ເພື່ອອີ່ພໍ່ໄປເອົາຢູ່. ໂລ່ງໃຈ ນ້ຳລົດລົງ ມັນຊິມາອີກບໍ່ຈັກ. ສາມບິດຍາມຝົນພີ່ນ້ອງເອີຍ ໃຈບໍ່ທຸ່ນທ່ຽງ ຈັກມັນຊິມາຍາມໃດອີກກໍບໍ່ຮູ້ເນາະ. ບາງທີເດືອນ 9 ເດືອນ 10 ເດືອນ 11 12 ພຸ້ນ ນ້ຳຝົນຈະຊິຢຸດ. ຍຸງກັບພາຍຸ ໄປ ບໍ່ ຍ່າງຈັ່ງຊີ້ເດ້ພີ່ນ້ອງ ຢູ່ບ້ານຂ້າມນ້ຳ ຂົນເຄື່ອງຂຶ້ນລົງເນາະ ເພື່ອຊິຮອດເຮືອນ ແສນລຳບາກ ແຕ່ກໍຊິນເດ້ພີ່ນ້ອງ ເພາະວ່າເຮົາຢູ່ບ້ານນີ້ແຕ່ໃດແຕ່ໃດມາແລ້ວເນາະ. FC ວ່ານ້ຳຖ້ວມເຈົ້າຊິວແຮງເນາະ ຄືຊິຊິນກັບນ້ຳຖ້ວມເດ້ ກໍຊິນເດ້ພີ່ນ້ອງ ແຕ່ໃຫຍ່ແຕ່ເກີດມາພຸ້ນ ເຫັນນ້ຳຖ້ວມ ກໍເປັນທຳມະດາປົກກະຕິຂອງບ້ານເຮົາເນາະ ມັນຖ້ວມຕະຫຼອດຍາມຝົນ. ໄປ ມາຂົນເຄື່ອງກ່ອນ. ບັນຍາກາດທ້ອງຟ້າແຈ່ມ ນ້ຳກະບົກຊ້າແດ່ພີ່ນ້ອງ. ມາມື້ເຊົ້ານີ້ກະສ່ຳນີ້ ມາຕອນແລງກະຄືຍັງວ່າຍັງໜ້ອຍສ່ຳເກົ່າຢູ່ເນາະ. ເພື່ອໝໍກະຕ່າຍຂ້າງໂຄກ ມາໝ່ອງນີ້ນ້ຳຢາກແຫ້ງ. ຟ້າແຈ່ມ ພໍ່ຂຶ້ນແມ່ ໄປພີ່ນ້ອງ ຮອດແລ້ວ ລັ່ງເຂົ້າພຸ້ນເລີຍ. ເອີ ໂອ້ຍ ໂອ້ຍ.